ເມືອງອາດສະພອນຊະນະເລີດ ໃນກິດຈະກຳປະກວດອາຫານທ້ອງຖິ່ນຂອງແຂວງສະຫວັນນະເຂດ ໃນງານເທດສະການສະຫວັນສຸກສັນຫັນສາຄັ້ງທີ 6 ປະຈຳປີ 2026. ໃນວັນທີ 10 ມີນາ 2026 ທີ່ຫໍພິພິທະພັນແຂວງສະຫວັນນະເຂດ, ຫ້ອງວ່າການແຂວງສະຫວັນນະເຂດສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ ຈັດກິດຈະກຳການແຂ່ງຂັນປະກວດອາຫານປະຈຳທ້ອງຖິ່ນຂອງແຂວງສະຫວັນນະເຂດ ເຂົ້າໃນກິດຈະກຳຂອງງານເທດສະການສະຫວັນສຸກສັນຫັນສາຄັ້ງທີ 6. ງານຄັ້ງນີ້ມີອະນຸກຳມະການປະກວດອາຫານທີ່ເຂົ້າຮ່ວມລວມມີ ພັນລະຍາການນຳຂອງແຂວງ, ພັນລະຍາການນຳນະຄອນໄກສອນພົມວິຫານ, ສະຫະພັນແມ່ຍິງແຂວງ, ພະແນກສາທາລະນະສຸກແຂວງ, ພະແນກອຸດສາຫະກຳ ແລະ ການຄ້າແຂວງ, ພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ສະມາຄົມນັກທຸລະກິດຍິງ. ຈຸດປະສົງຂອງກິດຈະກຳຄັ້ງນີ້ກໍເພື່ອເປັນການສ້າງຂະບວນການໃນງານເທດສະການສະຫວັນສຸກສັນຫັນສາຄັ້ງທີ 6 ປະຈຳປີ 2026 ໃຫ້ມີຄວາມໝາຍຄວາມສຳຄັນ ແລະ ເປັນຂະບວນຟົດຟື້ນ, ເປັນການອະນຸລັກຮັກສາວັດທະນະທຳ, ຮີດຄອງປະເພນີລາວ, ທັງເປັນການສ້າງກິດຈະກຳຕ່າງໆຮ່ວມກັນ, ໂດຍສະເພາະເພື່ອສົ່ງເສີມອາຫານພື້ນເມືອງ ແລະ ສືບຕໍ່ຮັກສາເອກະລັກພູມປັນຍາອາຫານທ້ອງຖິ່ນຂອງແຂວງສະຫວັນນະເຂດ. ໃນນີ້ ຕົວແທນຮ້ານອາຫານຈາກພາກສ່ວນຕ່າງໆທີ່ເຂົ້າຮ່ວມ ແມ່ນມີຈາກຫຼາກຫຼາຍພາກສ່ວນຄື ຈາກເມືອງອາດສະພອນ, ໄຊພູທອງ, ເຊໂປນ, ວິລະບູລີ, ອຸທຸມພອນ, ພະແນກວັດທະນະທຳ ແລະ ທ່ອງທ່ຽວແຂວງ, ຮ້ານເຈ້ເລ່, ຮ້ານໂບ້ມີເດຍ, ຮ້ານບ້ານທາດອິງຮັງ ລວມທັງໝົດເກົ້າຮ້ານ. ສຳລັບລະບຽບການແຂ່ງຂັນ ແລະ ມາດຕະຖານການໃຫ້ຄະແນນການແຂ່ງຂັນຄັ້ງນີ້ມີຄື ແຕ່ລະຮ້ານແມ່ນມີອາຫານບໍ່ໃຫ້ຫຼຸດສາມຢ່າງ. ຜູ້ເຂົ້າຮ່ວມແຂ່ງຂັນປະກວດອາຫານຕ້ອງປຸງແຕ່ງອາຫານໃຫ້ສຳເລັດແລ້ວ ຈຶ່ງນຳມາປະກວດໃນງານ. ເວລາການນຳສະເໜີອາຫານປະກວດແມ່ນໃຫ້ຮ້ານລະ 5 ນາທີ. ສຳລັບມາດຖານການໃຫ້ຄະແນນອາຫານແມ່ນໂດດເດັ່ນເປັນທີໜຶ່ງ ທາງດ້ານລົດຊາດ, ການຕົບແຕ່ງ, ປະດັບປະດາຈົບງາມ, ຄວາມສະອາດ ແລະ ການນຳສະເໜີອາຫານ. ໃນນັ້ນ ຄະແນນລົດຊາດອາຫານ 30 ຄະແນນ, ການຕົບແຕ່ງປະດັບປະດາຈົບງາມ 20 ຄະແນນ, ຄວາມສະອາດ 30 ຄະແນນ, ການນຳສະເໜີອາຫານ 20 ຄະແນນ, ຄະແນນລວມ 100 ຄະແນນ, ໂດຍກຳມະການຈະຊິມ ແລະ ໃຫ້ຄະແນນ. ໃນນີ້ ເມືອງອາດສະພອນ ອາຫານທີ່ສົ່ງເຂົ້າປະກວດມີ ຕົ້ມໄກ່ໃສ່ໄຂ່ມົດແດງ, ປົ່ນກະປູແດງໃສ່ຫວາຍ ແລະ ໝົກໜໍ່ໄມ້ໃສ່ກະປູແດງ. ເມືອງໄຊພູທອງມີເຂົ້າປຸ້ນທາດໂພນ, ນ້ຳຫວານໝາກຕານ. ເມືອງເຊໂປນມີຕົ້ມໝູນ້ອຍ, ປິ່ນໝູນ້ອຍ ແລະ ແຈ່ວບອນນິນ. ເມືອງວິລະບູລີມີອ້ອມບອນ, ແກງໜັງຄວາຍໃສ່ເຂົ້າ, ແຈ່ວນ້ຳຜັກ ແລະ ໜຶ້ງຜັກ. ເມືອງອຸທຸມພອນມີປີ້ງໄກ່ເຊໂນ, ໝົກໄກ່ລາດເຊໂນ ແລະ ໄຂ່ໄກ່ອອນເຊັນ. ບ້ານທາດອິງຮັງມີເຂົ້າປຸ້ນບ້ານທາດ, ບັ້ງເຂົ້າຫຼາມ. ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງມີລາບນອນເພຍ, ຊີ້ນຈ້ຳ ແລະ ແຈ່ວເພຍ. ຮ້ານເຈ້ເລ່ມີທອດປາສົ້ມ, ອ່ອມຂີ້ເຫຼັກ ແລະ ຊີ້ນຈ້ຳ. ຮ້ານໂບ້ມີເດຍມີຊີ້ນແຫ້ງ, ຊຸບເຫັດບົດ ແລະ ແຈ່ວຫວາຍໃສ່ກະປູແດງ. ຜ່ານຈາກການໃຫ້ຄະແນນຕົວຈິງຂອງຄະນະກຳມະການ ສາມາດສະຫຼຸບການປະກວດແຂ່ງຂັນໄດ້ຄື ຊະນະເລີດໄດ້ແກ່ເມືອງອາດສະພອນ ໄດ້ຮັບລາງວັນເງິນສົດ 5 ລ້ານກີບ, ໃຫ້ກຽດມອບໂດຍທ່ານ ທອງໃສ ໄຊຍະວົງຄຳດີ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະຊີ້ນຳການຈັດງານສະຫວັນສຸກສັນຫັນສາ. ອັນດັບທີສອງ ເມືອງວິລະບູລີ ຮັບເງິນລາງວັນ 4 ລ້ານກີບ, ມອບລາງວັນໂດຍທ່ານພັນເອກ ລຳຄູນ ວໍລະວົງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ແລະ ອັນດັບທີສາມ ເມືອງອຸທຸມພອນ ຮັບເງິນລາງວັນ 3 ລ້ານກີບ, ມອບໂດຍທ່ານ ວາລິຍະ ສີຈັນທອງທິບ ເລຂາພັກນະຄອນໄກສອນພົມວິຫານ. ສ່ວນອີກຫົກຮ້ານ ຄື ເມືອງເຊໂປນ, ເມືອງໄຊພູທອງ, ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ຮ້ານເຈ້ເລ່, ຮ້ານໂບ້ມີເດຍ ແລະ ບ້ານທາດອິງຮັງ ໄດ້ຮັບລາງວັນຊົມເຊີຍ ລາງວັນລະ 1 ລ້ານກີບ, ມອບໂດຍທ່ານນາງ ມາໄລທອງ ທຳມະຕິກາ ປະທານສະຫະພັນແມ່ຍິງແຂວງ.